ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 13 ມິຖຸນາ 2025 ທີ່ຜ່ານມາ, ຫ້ອງການບໍລິການສະຖານທູດ ກະຊວງການຕ່າງປະເທດ ໄດ້ຈັດກອງປະຊຸມພົບປະກັບພະນັກງານທ້ອງຖິ່ນແຮງງານລາວທີ່ເຮັດວຽກນຳອົງການຕ່າງປະເທດ ທີ່ມີສຳນັກງານຕັ້ງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ຫົວຂໍ້ ວຽກງານຄຸ້ມຄອງພະນັກງານທ້ອງຖິ່ນປະຈຳປີ 2025. ໃນກອງປະຊຸມ, ທ່ານ ບໍວອນທັດ ດວງຈັກ ຫົວໜ້າຫ້ອງການກະຊວງການຕ່າງປະເທດ ໄດ້ເນັ້ນເຖິງຄວາມໝາຍສຳຄັນຂອງວຽກງານຄຸ້ມຄອງພະນັກງານທ້ອງຖິ່ນແຮງງານລາວ ທີ່ເຮັດວຽກກັບອົງການຕ່າງປະເທດ ທີ່ມີສຳນັກງານຕັ້ງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືການປົກປ້ອງສິດ ແລະ ຜົນປະໂຫຍດຂອງແຮງງານລາວທີ່ເຮັດວຽກກັບອົງການຕ່າງປະເທດ ແລະ ການກະຕຸ້ນຊຸກຍູ້ໃຫ້ທຸກໆອົງການຕ່າງປະເທດ ທີ່ມີສຳນັກງານຕັ້ງຢູ່ ສປປ ລາວ ປະຕິບັດຕາມກົດລະບຽບ, ຫຼັກການ ແລະ ກົດໝາຍຂອງ ສປປ ລາວ ຢ່າງເຂັ້ມງວດ, ໂດຍສະເພາະບັນດານິຕິກຳໃນຂົງເຂດແຮງງານ. ທ່ານຫົວໜ້າຫ້ອງການກະຊວງການຕ່າງປະເທດຍັງໄດ້ມີຄຳເຫັນວ່າ ການຈັດກອງປະຊຸມພົບປະພະນັກງານທ້ອງຖິ່ນ ແລະ ກິດຈະກຳກິລາມິດຕະພາບຄັ້ງນີ້ ແມ່ນມີຄວາມໝາຍ ແລະ ຄວາມສຳຄັນຫຼາຍຕໍ່ວຽກງານການຄຸ້ມຄອງພະນັກງານທ້ອງຖິ່ນ ທີ່ເຂົ້າເຮັດວຽກນຳອົງການຕ່າງປະເທດປະຈຳຢູ່ ສປປ ລາວ, ເຊິ່ງພະນັກງານທ້ອງຖິ່ນທີ່ເຮັດວຽກນຳອົງການຕ່າງປະເທດເຫຼົ່ານີ້ ລ້ວນແຕ່ໄດ້ປະຕິບັດໜ້າທີ່ຂອງຕົນຕາມພາລະບົດບາດທີ່ແຕກຕ່າງກັນ ໃນແຕ່ລະອົງການຕ່າງປະເທດ ຕາມສັນຍາແຮງງານທີ່ເຊັນຮ່ວມກັນ ລະຫວ່າງອົງການຕ່າງປະເທດປະຈຳ ສປປ ລາວ ກັບພະນັກງານທ້ອງຖິ່ນແຮງງານລາວ. ຄຽງຄູ່ກັນນັ້ນ, ເຫັນວ່າພະນັກງານທ້ອງຖິ່ນເປັນສ່ວນໜຶ່ງທີ່ສຳຄັນຕໍ່ການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສົ່ງເສີມສາຍພົວພັນການຮ່ວມມືລະຫວ່າງ ສປປ ລາວ ກັບບັນດາສະຖານເອກອັກຄະລັດຖະທູດຕ່າງປະເທດປະຈຳ ສປປ ລາວ, ບັນດາອົງການຈັດຕັ້ງສາກົນ, ອົງການເຄືອຂ່າຍ ສປຊ ປະຈຳ ສປປ ລາວ ແລະ ບັນດາອົງການຕ່າງປະເທດທີ່ບໍ່ສັງກັດລັດຖະບານ ທີ່ມີສຳນັກງານ ແລະ ພວມປະຕິບັດໜ້າທີ່ຢູ່ ສປປ ລາວ, ເຊິ່ງໄດ້ປະກອບສ່ວນເຮັດໃຫ້ການຮ່ວມມືເກີດດອກອອກຜົນ. ພ້ອມດຽວກັນນີ້, ທ່ານກໍໄດ້ຮຽກຮ້ອງໃຫ້ພະນັກງານທ້ອງຖິ່ນແຮງງານລາວ ເປັນເຈົ້າການໃນການຈັດຕັ້ງປະຕິບັດດຳລັດ 456/ນຍ ລົງວັນທີ 1 ພະຈິກ 2010 ວ່າດ້ວຍການຄຸ້ມຄອງພະນັກງານທ້ອງຖິ່ນທີ່ເຮັດວຽກນຳອົງການຕ່າງປະເທດປະຈຳ ສປປ ລາວ, ເຊິ່ງປັດຈຸບັນກຳລັງຢູ່ໃນໄລຍະປັບປຸງດັດແກ້ ເພື່ອໃຫ້ມີຄວາມຮັດກຸມ ແລະ ສອດຄ່ອງກັບສະພາບຕົວຈິງໃນໄລຍະໃໝ່ ແລະ ຄາດວ່າຈະຖືກນຳໄປປຶກສາຫາລືໃນກອງປະຊຸມຄະນະລັດຖະບານໃນເດືອນກໍລະກົດ 2025 ນີ້.